ດຽວຖ້າມັນຮ້ອນກ່ອນຈັ່ງຕົ້ມໂຈກເນາະ. ແກະເບິ່ງໂຈກນະ. ເອີ ໂອ້ ອີຫຍັງ? ອີຫຍັງນ້ອຍ? ເອີ ໂຕນີ້ເນາະ ແກະໂຈກກະຊອງ. ເອີ ເອົ້າ ຄືມີເງິນແຫຼະນ້ອຍ. ໂອ້ ແຫຼະ ບໍ່ ເອົາກັນ. ຮະ? ສະຫຼາດໜ້ອຍເນາະ ບໍ່ຄືເຮົາເນາະ. ອີຫຍັງ? ໂອ້ ໂງ່ແລ້ວເດ້ນີ້. ຈັບໃຫ້ມັນຕັກມື. ຕີລໍກັບໝໍ້ພຸ້ນແຫຼະດີກວ່າ ພີ່ນ້ອງເອີຍເນາະ. ເອີ ບໍ່ກິນກະຢ່ານ້ອຍເອີຍ ເນາະ ຫິວເຂົ້າ. ບໍ່ກິນກະຢ່າ ຕາຍໄດ້ກິນ. ກິນບໍ່ ຫຼືບໍ່ກິນ? ກິນ ກິນ. ຮ້ອນບໍ່? ກິນ ກິນ. ຄວາມສະໝັກໃຈຂອງນ້ອງເພິ່ນເດີ ພີ່ນ້ອງເດີ. ຕອນແລກບ່າວນິວວ່າຊິເຮັດຄລິບຊື່ໆໄດ໋. ກິນບໍ່? ກິນ. ກິນແລ້ວຖອກອອກມາ. ຫິວເຂົ້າແລ້ວ. ເອົາ ນົບມືຂຶ້ນ ຂໍຂອບໃຈແມ່ໃຫຍ່ໃຈດີກໍໄດ້ ບໍ່ອອກຊື່ເດີ. ໂດຍ ດຽວຊິເອົາຫຸ້ມເບິ່ງຕຳຫຼັງເນາະ. ເອົາ ເອົາມື ຂໍຂອບໃຈແມ່ໃຫຍ່ໃຈດີຈາກຝັ່ງໄທ. ໂດຍ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ ສາທຸ. ເອົາ ທາງບ່າວນິວກໍຂໍຂອບບຸກຂອບໃຈທາງແມ່ໃຫຍ່ໃຈດີຈາກຝັ່ງໄທເດີເນາະ ທີ່ເມດຕາເນາະ ພີ່ນ້ອງເນາະ. ທາງບ່າວນິວ ແລະ ນ້ອງນ້ອຍ ສົ່ງເງິນສົ່ງຄຳມາເນາະ ເພື່ອເປັນກຳລັງແຮງໃຈອີກອັນໜຶ່ງເນາະ ພີ່ນ້ອງເນາະ. ທາງບ່າວນິວກໍຂໍຂອບບຸນຂອບຄຸນຫຼາຍໆເນາະ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸກກາຍສະບາຍໃຈເດີແມ່ເດີ ສາ ໄປ ພີ່ນ້ອງເອີຍ ເດີນທາງມາຮອດແລ້ວ ພີ່ນ້ອງເອີຍ. ເອົ້າ ຜູ້ໃດມາແຕ່ໃສອັນນີ້? ໂຕ ໃສມີແນວມາຕູດຢູ່ບໍ່? ມີຢູ່ ມີແຕ່ຖາມຫາແນວຕູດເຈົ້າກະເນາະ. ເອົ້າ ຄົນມັກກິນເວົ້າ ໂດຍ ເອີ ຄົນມັກກິນເວົ້າ. ໂຕ ໃສອັນນີ້ຄືມາເຫັນຢູ່ນີ້ບາດນີ້? ສະບາຍດີເດີ ໂດຍ ສະບາຍດີ. ມາຖ້າເຈົ້ານີ້ແຫຼະດຽວນີ້. ຄືສອງແມ່ລູກໄປແນວໜຶ່ງເນາະ ໜ້າຕາ. ເອີ ພໍດີຂ້ອຍມາຫາເພິ່ນ ມາຫາເພິ່ນແຫຼະ ເພິ່ນວ່າບ່າວນິວໃຫ້ມາຖ້າຢູ່ນີ້ ແຕ່ເພິ່ນບໍ່ມີລົດ ແລ້ວຂ້ອຍເລີຍພາເພິ່ນມາ. ໂອ້ໂຫ ແຕ່ເຊົ້າເດ້ເນາະ 10 ໂມງພຸ້ນເດ້. ຕັ້ງແຕ່ 10 ໂມງເຄິ່ງຈ້ະ. ເອີ ຕອນນັ້ນນະ ຫາແຕ່ນອນຕື່ນ. ປາດໂທ້ ເອີ ຂ້ອຍວ່າ ໂອ້ຍ ຖ້າຜູ້ບ່າວເພິ່ນນີ້ດົນເດ້ເນາະວ່າ. ເອີ ແມ່ນແຫຼະ ມັນກໍໄລຍະທາງກໍໄກເດ້ ແມ່ນ ອາບນ້ຳອາບໃນ ກິນເຂົ້າອີກ ທາງເພື່ອຊິມາຮອດ. ແມ່ນ ມີແຕ່ຈັນລາວມາຮອດກ່ອນ ເພິ່ນອອກໄປກິນນີ້. ໂດຍ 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 ໃຊ່ວ່າຈົ່ມຫິວເຂົ້າວ່າຊັ້ນ. ໂດຍ ຫິວແລ້ວ ຕັ້ງແຕ່ມາແຕ່ 10 ໂມງ 10 ໂມງ ໂທຫາບ່າວນິວ ອ້າວ ຄືຍັງບໍ່ມາວ່າຊັ້ນ ຫິວເຂົ້າເລີຍນີ້ວ່າ ພີ່ນ້ອງເອີຍ. ເອີ ນີ້ຊື້ມາໃຫ້ຢູ່ນີ້ ຊື້ໂຈກ ຕົ້ມຢູ່ໃສບັດນີ້? ບໍ່ມີ ດັງໄຟ ບໍ່ມີ ຊິເຮັດໄຟ ມີ ນີ້ ບໍ່ມີໝໍ້ອີກຈ້ະ ບໍ່ມີໝໍ້ ມີ ເອີ ສະແດງວ່າມີຄົບຊຸດ. ເອີ ເຈົ້າຢ່າມາບ້ຽນ ບໍ່ຢາກດັງ. ເອີ ຂ້ອຍມີໝົດ ຮ້ານເບີໄຕອຶດນັ້ນ ພື້ນດິບບັດນີ້ ມັນດິບກັບຜູ້ ງາອັນຄ້ອຍສຽກພຸ້ນ. ເອົ້າ ແມ່ນແລ້ວຫວາເອື້ອຍ? ແມ່ນພຸ້ນ ເອີ ຜູ້ ເຄືອອັນຫາມສຽງ ກະໄຟບໍ່ລຸກ ນີ້ນ້ອຍ ນີ້ ນີ້ ງານ້ອຍໆເຕັມຢູ່ນີ້ ມາພະ ເອົາຫຍັງ? ໂຕ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີຢູ່ທີ່ໃໝ່ນ້ອງນ້ອຍເພິ່ນເນາະ ພີ່ນ້ອງເນາະ. ເອີ ຂ້ອຍມີວິທີຢູ່ ຕົ້ມນ້ຳຮ້ອນນະ ບໍ່ຢາກໃສ່ໝໍ້ ຂ້ອຍເຮັດນີ້ ກະປ໋ອງ ເອີ ກະຕຸກກະປ໋ອງໄປໂລດ ຂ້ອຍເຮັດ ນີ້ໆ ເອົາຢູ່ບ່ອນນີ້ໂລດ ຮົ່ມໆນີ້. ໃຊ້ມືນະຫາ ຂ້ອຍລະຫາໂຕ. ເຮົາມາຖ້າອ້າຍຢູ່ແຕ່ພີ້ ກົ້ນໄອ້ນີ້. ໂທລະສັບເຮົາເພ. ຈັກໂມງມາຖ້າ ເອົາຈັກໂມງ? 8 ໂມງເຄິ່ງ ເຮົາມາແຕ່ຕະຫຼາດ. ອ້າຍມາ 9 ໂມງ. 9 ໂມງ ຢ່າວ່າ 9 ໂມງ ພໍ່ເຮົາວ່າຕາເວັນທ່ຽງ ພໍ່ເຮົາວ່າ ໄປຫຼາຍ. ຕັດຄຸມຕັດນີ້ກໍພໍ່ເຈົ້າ ຕາເວັນທ່ຽງຍັງ ອ້າຍເມືອຕອນທ່ຽງ ອ້າຍເມືອນະ 12 ໂມງ ອ້າຍເມືອນະ. ພໍ່ເຮົາວ່າຕາເວັນທ່ຽງ ເຮົາມາຖ້າ ເຮົາມາແຕ່ຕະຫຼາດກໍຖ້າອ້າຍນີ້ ເຮົາຍັງ ພໍ່ເຈົ້າເບິ່ງບໍ່ທໍ່ໂມງອ້າຍດອກ ໂມງອ້າຍຕົງກວ່າ. ໄປເຊື່ອພໍ່ເຈົ້ານະ. ແມ່ເຈົ້າວ່າເຈົ້າອອກມາຫວ່າງໃດນີ້ຫວາ ເຈົ້າຍ່າງອອກມາແລ້ວ ແມ່ເຈົ້າກໍຍ່າງອອກມາ. ເຮົາຍ່າງອອກມາຖ້າອ້າຍບໍ່ດົນໆ ໜຶ່ງ. ບໍ່ໄດ້ແມ່ນ ບໍ່ໄດ້ຖ້າ. ບໍ່ຖ້າ ບໍ່ໄດ້ຖ້າ. ເຮົາກໍເມືອຊິ ບໍ່ໄດ້ຖ້າຈັກດີ້. ຮູ້ບໍ່? ໝູ່ແລ້ວມາຕັດໄມ້ສອງຄົນກັບພໍ່ເພິ່ນ ຈົນວ່າຢາກຕາຍ ເມືອເປັນໄຂ້ຍ້ອນ ມື້ວານຈົນບໍ່ໄດ້ອອກມາຖ່າຍຄລິບ. ເວົ້າອີ່ຫຼີພີ່ນ້ອງເອີຍ ເມືອນອນກາງຄືນ ຫຼືວ່າເປັນໄຂ້ບາດນີ້ພີ່ນ້ອງເອີຍ. ສົງໄສເຈົ້າທີ່ເພິ່ນທ້ວງບໍ່ວ່າຊັ້ນ ພໍ່ນ້ອງນ້ອຍຄືວ່າບໍ່ໄດ້ຈູດທູບອີ່ຫຍັງຫວາ. ໄປເປັນໄຂ້ບາດນີ້ ເກືອບຕາຍພີ່ນ້ອງເອີຍ. ຕື່ນມື້ເຊົ້າມາປວດກະຕົ້ນກະໂຕອີກບາດນີ້. ບໍ່ໄດ້ອອກມາຮອດວຽກຈ້ອຍ ບ່າວນິວກໍໄດ້ ບໍ່ໄດ້ລົງຄລິບພີ່ນ້ອງເບິ່ງຊ້ຳເນາະ ພີ່ນ້ອງເນາະ. ນະ ພີ່ນ້ອງເອີຍເນາະ. ໂຕ ຊິມາຍິ້ມ ເພິ່ນໂທໄປຮ້າຍບ່າວນິວເດ້ພີ່ນ້ອງເອີຍ ກີ້ນີ້. ຮ້າຍໄປໃສ? ບ່າວນິວຮ້າຍຄືນຊະ. ຊິມາເອົາຈັກໂມງເຮົາວ່າ? ບໍ່ ຕັດສາຍໂທລະສັບໃສ່ອ້າຍພ້ອມ ປັບ ອ້າຍເວົ້າຍັງບໍ່ສຸດຊ້ຳ. ເອົາ ບໍ່ໄດ້ຮ້າຍເດີ. ຮ້າຍກໍວ່າຮ້າຍ. ລາວຖາມບ່າວນິວຊິມາຈັກໂມງ. ບໍ່ແມ່ນດອກ ເຂົາ ເຮົາວ່າ ບໍ່ແມ່ນດອກ. ຍັງບໍ່ໄດ້ກິນເຂົ້າເຊົ້າເລີຍ. ອ້າວ ແນວໂຕບໍ່ກິນເອງ ບ້ານຍ່າງມາກໍມີຢູ່ ຮ້ານຂາຍກະປຽກຢູ່ໃນຮ້ານນະ. ຢູ່ໃສ? ເອົ້າ ໃນບ່ອນທາງໂຄ້ງເດ້ ບ່ອນຂຶ້ນໂນນນະ. ເຮົານອນນາ ເຮົາໄປເມືອບ້ານ. ໃສວ່ານອນເຮືອນມື້ຄືນນີ້? ເອົ້າ ອັນ ໃຜວ່າເວົ້າ? ຄືນເຮົາໄປເມືອ. ນອນນາຄືບໍ່ກິນເຂົ້າເຊົ້າມາກ່ອນຊະ? ບໍ່ທັນໄດ້ກິນ ລຸງນວນມາຖ່າຍຄລິບແລ້ວກໍມີເອື້ອຍນີ້ມາແລ້ວກໍອອກມາພີ້ແລ້ວກໍ ບໍ່ ນີ້ ນີ້ຕົ້ມໂຈກນີ້ກິນ ອ່ະ ເອົານີ້ໃໝ່. ວຽກກໍໄປຖ່າຍພຸ້ນ ບ່າວອີ່ຫຍັງນີ້ກະໄປຖ່າຍເຮົາຢູ່ແຕ່ພຸ້ນ. ໂຕນີ້ຄົນຫຼາຍບ່ອນວະ ນັ່ງໄວ້ບໍ່ຕິດແລ້ວພີ່ນ້ອງເອີຍ ລົມ. ປຽກມັນມືດເປືອງ. ນີ້ເດ້. ສະຫຼາດຫຼາຍເນາະ ບໍ່ຄືເຮົາເນາະ. ອີຫຍັງ? ເອົ້າ ຈູດໄດ້ໄໝ? ກໍ່ໄຟກໍກໍ່ບໍ່ເປັນ. ເມື່ອຍນຳເດນ້ອຍເອີຍ. ນະ. ບໍ່ໄດ້ມາຫາເພິ່ນພີ່ນ້ອງເອີຍ ມື້ວານນີ້ເນາະ ເປັນໄຂ້. ໂງ່ແລ້ວເດ້ນີ້ ຈັບໃຫ້ມັນປັກມື. ຮ້ອນ ໆ. ຮ້ອນແຮງອີ່ຫຼີເນາະມື້ນີ້ເນາະ. ແດດບໍ່ແຮງແຕ່ວ່າຮ້ອນ. ເອົ້າເນາະ. ແມ່ນ. ຝົນຊິຕົກໄປຈັກ. ຕົກບໍ່ຝົນຍາມນີ້? ຕົກ. ຮະ? ຕົກ ຕົກຫຳຕົ້ນມະມ່ວງ. ໂອ້ ແມ່ນເດ້ເນາະ. ເດືອນ ຍັງບໍ່ທັນໄດ້ຕົກເດ້. ເດືອນນີ້ເນາະ. ຍັງເດ້. ຍັງບໍ່ຕົກເລີຍ. ເລີ່ມແລ້ວຊະ ເລີ່ມແມ່ນເພິ່ນແລ້ວ. ຝົນຕົກຫຳຕົ້ນມະມ່ວງ ຫຳໄຂ່ມົດແດງ. ພີ່ນ້ອງເອີຍ ຈຸໄຜ່ ຕົ້ມໂຈກ ພີ່ນ້ອງເອີຍເນາະ. ຈັກໜ້ອຍໄປປະນາງນ້ອຍແລ້ວ ຈັກໜ້ອຍພີ່ນ້ອງເອີຍເນາະ ວ່າຊິເດີນທາງຂຶ້ນເຊໂປນຢູ່ ບ່າວນິວກໍໄດ້. ທາງນ້ອງນ້ອຍກໍຍັງງຽບຢູ່ເນາະ ຍັງງຽບ ເລື່ອງງົບເລື່ອງຫຍັງກໍຍັງງຽບຢູ່ ພີ່ນ້ອງເອີຍ. ແຕ່ວ່າຄລິບນີ້ມີລຸ້ນຢູ່ພີ່ນ້ອງເອີຍ ລຸ້ນຫຍັງຕ້ອງລໍເບິ່ງນະພີ່ນ້ອງເນາະ. ເຫັນບໍ່ ຄົນເກັ່ງມັນມາເຮັດນະ. ເຫັນບໍ່? ລຸກວຸບໂລດ. ຕາຍ. ເບິ່ງເດີ ອ້າຍຊິໄປເອົາອັນນີ້ກ່ອນ ເອົາກະຕຸກນ້ຳກ່ອນ. ໂອ້ ຕາຍເນາະ ແດດໂພດແດດໂພ ພີ່ນ້ອງເອີຍ. ໂອ້ຍ ສະບາຍຢູ່ ແຕ່ບໍ່ມີເງິນເຕີມນ້ຳມັນ ພີ່ນ້ອງເອີຍ. ຕອນໃດກໍຄື ເອົາ ພີ່ນ້ອງເອີຍ ມາເອົານ້ຳກ່ອນເນາະ ພີ່ນ້ອງເນາະ. ໂອ້ ຕາຍ. ນີ້ ເອົາ ນັ່ງລົງກວ່າກ້ອງ ຢູ່ລຸ່ມນັ້ນລະບໍ່ນັ່ງ. ມັນຮ້ອນແດດ ໂອ້ຍ. ນັ່ງໃກ້ໆ ຕິໂຕກະເນາະ FC ເບິ່ງເລີຍ ເບິ່ງຢູ່. ບໍ່ໄໝ້ຫວາ? ຊິໄປໄໝ້. ພີ່ນ້ອງເອີຍ ວິທີຕົ້ມນ້ຳເນາະ ພີ່ນ້ອງເນາະ. ຫຍັບອອກມາ ຫຍັບອອກມາໜ້ອຍ ຮ້ອນໄດ໋. ຫຼືວ່າໃຫ້ຫຍັບເຂົ້າ? ຫຍັບເຂົ້າກໍຫຍັບເລີຍ ປິ່ນໜ້າມາຫາກ້ອງກວ່ານາງອັນນີ້ເນາະ. ພີ່ນ້ອງເອີຍ ເມື່ອຍນຳເດ. ເອົາ ນ້ຳເຢັນໆ. ດຽວຖ້າມັນຮ້ອນກ່ອນຈັ່ງຕົ້ມໂຈກ. ແກະເບິ່ງໂຈກ. ໂອ້ ຕາຍ. ໂອ້ ອີຫຍັງ? ອີຫຍັງໜ້ອຍ? ໂຕນີ້ເນາະ ແກະໂຈກກະຊອງ. ເອີ ເອົ້າ ຄືມີເງິນແຫຼະນ້ອຍ. ເອີ ແຫຼະ ບໍ່ ເທົ່າກັນ. ຮະ ເພິ່ນມີໄປຈັກອະດີ. ໂອ້ ເພິ່ນຫຼົງໃສ່ເງິນມາໄດ໋ພີ່ນ້ອງເອີຍເນາະ. ວ່າເປັນຕາຊື້ເດ້ໂຈກນີ້ເນາະ ພີ່ນ້ອງເນາະ. ໄປຊື້ຢູ່ຫັ້ນເດ້. ຮະ ຊື້ຢູ່ລິມາດນີ້ເດ້. ໂອ້ ຕາຍ ຕາຍ ຕາຍ. 335,000. ໂອ້ 335,500 ບາດ. ໂອ້ ພີ່ນ້ອງເອີຍເນາະ. ໂອ້ ຕາຍ ຕາຍ ຕາຍ. ໂອ້ຍ ເຫ່ຍເບິດນ້ຳ. ແກະ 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 ແກະໂຈກນີ້ ນ້ຳມັນອອກເລີຍບໍ່? ປານີ້ກ່ອນເດີພີ່ນ້ອງເດີ. ດຽວຕົ້ມໂຈກກ່ອນ ຮ້ອນແລ້ວເດ້ນ້ອຍເອີຍ. ກ້າກິນຢູ່ບໍ່ນ້ອຍ ນ້ຳຕົ້ມນີ້? ບໍ່. ຮະ? ບໍ່ກ້າ? ເອົ້າ ຕົ້ມເຮັດຫຍັງຊະ? ຕົ້ມກິນ. ອ້າວ ກິນຫຼືບໍ່ກິນ? ກິນ ກິນ ກິນ. ຫິວເຂົ້າແລ້ວ. ອ້າຍ ຮ້ອນ ຕົ້ມກັນອັນນີ້ ບ່າວນິວເຮັດກິນເລື້ອຍຢູ່ພີ່ນ້ອງເອີຍເນາະ ບໍ່ມີໝໍ້ກໍກິນແບບນີ້ແຫຼະ ແຕ່ມັນກໍບໍ່ເປັນຫຍັງດອກພີ່ນ້ອງເອີຍ ແຕ່ກະຄັນເອົາອີ່ຫຼີລໍກັບໝໍ້ພຸ້ນແຫຼະດີກວ່າພີ່ນ້ອງເອີຍເນາະ. ບໍ່ກິນກະຢ່ານ້ອຍເອີຍ ເນາະ ຫິວເຂົ້າ ບໍ່ກິນກະຢ່າ ຕາຍໄດ້ກິນ. ກິນບໍ່ຫຼືບໍ່ກິນ? ກິນ ກິນ. ຮ້ອນບໍ່? ຄວາມສະໝັກໃຈຂອງນ້ອງເພິ່ນເດີພີ່ນ້ອງເດີ ຕອນແລກບ່າວນິວວ່າຊິເຮັດຄລິບຊື່ໆໄດ໋. ກິນບໍ່? ກິນ. ກິນແລ້ວຖອກອອກມາ. ຫິວເຂົ້າເດ້ ໃສ່ຫຼາຍໂພດ ອຸ້ຍ ພໍດີແລ້ວ ພໍແລ້ວ ເສັ້ນມັນນະ. ຮ້ອນຢູ່ບໍ່ນ້ອຍ? ຕາຍ ໂອ້ຍ ພີ່ນ້ອງເອີຍ ມັນຫຼາຍໂພດບໍ່? ບໍ່ ພໍດີນີ້ ເສັ້ນມັນນີ້ເຫັນບໍ່? ແລ້ວມັນຟູຂຶ້ນນະ ແຂນເດ້ຫະ. ເອີຍ ປິດໄວ້ແລ້ວ ເອົາຜ້າມັນດິຊະ ຜູກ ຜູກ ແຕ່ກິນໂຈກບໍ່ເປັນອີ່ຫຼີອັນນີ້ນະ ຫາກໍບໍ່ເຄີຍກິນ ຕາຍ ຫາ ໂພດໂພ ໝົກແຕງ ກໍບໍ່ເຄີຍກິນ ຕ້ອງເອົາຜ້າມັນນີ້ປິດໄວ້ກ່ອນໃຫ້ມັນສຸກ ບໍ່ຮູ້ ເນາະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ອັນນີ້ກະເປັນເງິນຂອງແມ່ໃຫຍ່ໃຈດີຈາກຝັ່ງໄທເດີພີ່ນ້ອງເດີເນາະ ເພິ່ນຝາກມາ 1000 ບາດ ແບ່ງໃຫ້ບ່າວນິວ 500 ນະພີ່ນ້ອງເນາະ ນ້ອງນ້ອຍ 500 ກະ 500 ບາດນີ້ກະຕົກຢູ່ເງິນກີບເຮົາກະ 335,000 ແຕ່ວ່າສ່ວນບ່າວນິວນີ້ຊິບໍ່ໄດ້ເຕັມ 500 ເນາະ ເພາະວ່າເສຍຄ່າທຳນຽມເພິ່ນນຳແດ່ ທາງບ່າວນິວນະ ກະບໍ່ເປັນຫຍັງດອກພີ່ນ້ອງເອີຍເນາະ ເອົາເຕັມໃຫ້ທາງນ້ອງນ້ອຍຊະ. ບໍ່ເປັນຫຍັງເນາະພີ່ນ້ອງເນາະ ກະເອົາປະມັນສຸກກ່ອນ ຢ່າຂະລົນມັນ ຫິວເຂົ້າ ມີແຕ່ນັ່ງດີໆ ຂອບມົກຂອບໃຈແມ່ເພິ່ນເນາະ. ກ້ອງເຫັນຢູ່ບໍ່ເນາະພີ່ນ້ອງເນາະ ເຫັນຢູ່ດອກ. ເອົາ ຍົກມືຂຶ້ນ ຂອບມົກຂອບໃຈແມ່ໃຫຍ່ໃຈດີກໍໄດ້ ບໍ່ອອກຊື່ເດີ. ໂດຍ ດຽວຊິເອົາຫຸ້ມເບິ່ງຕຳຫຼັງເນາະ. ເອົາ ຂອບມົກຂອບໃຈແມ່ໃຫຍ່ໃຈດີຈາກຝັ່ງໄທ. ໂດຍ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ ສາທຸ. ເອົາ ທາງບ່າວນິວກໍຂໍຂອບບຸກຂອບໃຈທາງແມ່ໃຫຍ່ໃຈດີຈາກຝັ່ງໄທເດີເນາະ ທີ່ເມດຕາເນາະພີ່ນ້ອງເນາະ ທາງບ່າວນິວ ແລະ ນ້ອງນ້ອຍ ສົ່ງເງິນສົ່ງຄຳມາເນາະ ເພື່ອເປັນກຳລັງແຮງໃຈອີກອັນໜຶ່ງເນາະພີ່ນ້ອງເນາະ. ທາງບ່າວນິວກໍຂໍຂອບບຸນຂອບຄຸນຫຼາຍໆເນາະ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸກກາຍສະບາຍໃຈເດີແມ່ເດີ ສາ ສາທຸ. ໂອ້ ຮ້ອນໃຊ່ເນາະ ນັ້ນ ເຫັນບໍ່ ມັນຊິສຸກແລ້ວນີ້ ເບິ່ງ ຢາກຄືກັນເວີຍ ຊື້ມາແຕ່ນ້ອງນ້ອຍ ຕົວເອງລະບໍ່ຊື້ມາ ພີ່ນ້ອງເອີຍ. ອ້າຍກິນ ເຈົ້າກ້າກິນບໍ່? ກ້າ. ຖົ່ມນ້ຳລາຍລົງພ້ອມ ກ້າບໍ່? ມາເລີຍ ວ່າ ສັ່ງຫິວ ສຸກແລ້ວເດ້ບັດນີ້ບໍ່? ສຸກແລ້ວ ພໍດີແລ້ວ ກິນໂລດແລ້ວ ສູດໃໝ່ ສູດຕົ້ມສູດໃໝ່ ພີ່ນ້ອງເອີຍເນາະ. ເງິນນີ້ເດ້ ເກັບໄວ້ແຫຼະ ເກັບໄວ້ສົມທົບຍົກເຮືອນຍົກຊານເຈົ້ານີ້ແຫຼະ. ມີມາເພີ່ມອີກແລ້ວ 500 ບາດເດີພີ່ນ້ອງເດີ. ໂດຍ ເງິນບາດນີ້ມາເພີ່ມອີກແລ້ວພີ່ນ້ອງເອີຍເນາະ ດີໃຈນຳຫຼາຍໆ. ໂອ້ ສາຫຼ່າຍບໍ່ນີ້? ຮະ? ຜັກບໍ່? ຜັກບົ່ວ. ແຊບບໍ່? ມາ ອັນນັ້ນນີ້ ຈັບເງິນນີ້. ເຕັມກ້ອງ ແຄບ. ພີ່ນ້ອງເອີຍ. ຈັກເພິ່ນເວົ້າຫຍັງກັນຫັ້ນນະກໍໄດ້ ພີ່ນ້ອງເອີຍເນາະ. ກໍນີ້ແຫຼະເນາະ ພີ່ນ້ອງເນາະ ສົມທົບທຶນເຮືອນນ້ອງນ້ອຍ ແຕ່ຈັກຊິໄດ້ສ່ຳໃດ ກໍຕ້ອງລໍເບິ່ງລໍຊົມນຳກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ມື້ວານນີ້ອ້າຍເຫັນວ່າຂາດງົບ 6,000 ບາດ ໃຜເວົ້າຂາດ 6,000 ບາດ? ລຸງໜວດ ເວົ້າ 6,000 ບາດ. ລຸງໜວດມີງົບບໍ່? ບໍ່ມີ ບໍ່ມີ. ຍັງຂາດ 7,000 ບາດນາງ. 7,000 ບໍ່? ເອີ ມີເງິນຢູ່ 3,000 ຕອນ ຂາດເຈັດ. ເງິນລຸງໜວດເວົ້າ ຕອນນີ້ກໍຂາດຢູ່ 6,500 ຕອນນີ້ພີ່ນ້ອງເອີຍເນາະ. ເຮົາເວົ້າວ່າ ນຳບ່າວຍາວ 1,000 ນຳເຈົ້າ 2,000 ເນາະ. ໂອ້ ມີນຳບ່າວຍາວອີກບໍ່ເງິນ? ມີໃດ໋ 1,000 ບໍ່ ຫຼື ລ້ານໜຶ່ງ? 1,000 ເພິ່ນເວົ້າວ່າ 1,000 ບໍ່? ໂດຍ. ໂອ້ ກໍແປວ່າຍັງຂາດຢູ່ ເພິ່ນເວົ້າວ່າຍັງບໍ່ທັນໄດ້ໂອນອອກມາ ເພິ່ນເວົ້າແບບຊີ້. ໂດຍ ໂດຍ ໂດຍ. ແລ້ວລຸງໜວດເວົ້າວ່າ ຍັງເຫຼືອຢູ່ 6,000 ລາວວ່າ. ຂາດຢູ່ 6,000 ຄະແນນບ່າວຍາວມີ 1,000. ໂດຍ ແມ່ນແຫຼະ. ພໍດີເປັນ 3,000 ຍັງເຫຼືອຂາດຢູ່ 5,500 ພີ່ນ້ອງເອີຍ ບາດນີ້ເນາະ. ໂດຍ ນຳບ່າວນິວມີ 3,500. ໂດຍ. ເລີ່ມແລ້ວ ເລີ່ມແລ້ວ ໃກ້ຊິໄດ້ແລ້ວໜ້ອຍ. ບໍ່ຊັ້ນກໍຂາຍງົວ ຂາຍຄວາຍໄປ. ໂອ້ ຂາຍຄວາຍ. ຕອນນະ ບ່າວຕຽງມອບເງິນໃຫ້ ຍັງຢູ່ບໍ່ນຳເຈົ້າຊະ? ຍັງເທົ່າໃດ? ກໍຊ່ຳເກົ່ານັ້ນແຫຼະ. ເທົ່າໃດລາວມອບໃຫ້ຕອນນັ້ນ? 2 ລ້ານ 8. ໂອ້ 2 ລ້ານ 8 ແມ່ນບໍ່? ມາເປັນຫຍັງ ເຂົ້າກັນເຮັດເຮືອນເປັນຫຍັງ? ເກັບໄວ້ເລີຍ. ຮະ? ເກັບໄວ້ເລີຍ. ເກັບໄວ້ໃສ? ກໍເກັບໄວ້ ແມ່ນບາດຈຳເປັນເດ້. ເອີ ບໍ່ມີເງິນ. ມີ ມື້ວານເຮົາໃຫ້ບ່າວຕຽງ ໃຫ້ຊື້ອັນນັ້ນ ເຮົາໃຫ້ບ່າວພັດໃຊ້. ໃຫ້ຊື້ຫຍັງ? ຊື້ຕົ້ນມະມ່ວງ. ຈະໃຫ້ບ່າວພັດໄຊຊື້ມາ. ໂດຍ ລາວໄປມາ. ບ່າວຕຽງມອບໃຫ້ເຈົ້າຊື້ກົກມະມ່ວງ. ໂດຍ. ແລ້ວຈະໃຫ້ບ່າວພັດໄຊໄປຊື້ໃຫ້. ໂດຍ. ໂອ້ ເອີ ພີ່ນ້ອງເອີຍ ລາວໃຫ້ອ້າຍນິວບໍ ວ່າໃຫ້ເຈົ້າລາວຊື້ມາ ແຕ່ເຈົ້າບໍ່ໄດ້ມາບໍ່ວານ. ບໍ່ໄດ້ມາແລ້ວວານນີ້. ເອົາບ່າວຕຽງມາບໍ່ວານນີ້? ມື້ ກໍໄດ້ຊື້ນີ້ພຸ້ນລະມາ. ວານລາວບໍ່ໄດ້ມາວານ. ຄືເຄັມແທ້. ເອົ້າ ເຄັມຊະບໍ? ເຄັມ. ຖອກນ້ຳໃສ່ນີ້. ບໍ່ ບໍ່ ແນ່ ເຄັມ. ບໍ່ເຄີຍກິນຈັກເທື່ອບໍ່ນ້ອຍ? ຊົ່ວແທ້. ຮະ ໂຈກກໍບໍ່ເຄີຍກິນ. ໃນບ້ານບໍ່ມີຂາຍບໍ່? ມີຮ້ານຫວຽດ ແຕ່ບໍ່ໄດ້ຊື້ ບໍ່ເຄີຍຊື້ຈັກເທື່ອ. ບໍ່? ໄປ ໂອເຄ ພີ່ນ້ອງເອີຍເນາະ. ທາງພໍ່ເຈົ້າໄປມາບໍ່ມື້ນີ້? ບໍ່. ແຊບບໍ່? ແຊບ. ສົດເບິ່ງດູ ສົດເບິ່ງ. ນ້ອຍເອີຍ ສາວຕິໂມໂຫຫິວນະ. ບໍ່ຮ້າຍອ້າຍເລີຍຕິບັດນີ້. ພີ່ນ້ອງເອີຍ ມື້ກີ້ນີ້ເພິ່ນຫິວເຂົ້າ ໂທໄປຮ້າຍບ່າວນິວ. ຈັກໂມງ? ບອກຕັ້ງແຕ່ 10 ໂມງບໍ? ອັນນີ້ກໍຈັກໂມງ? 10 ໂມງບໍ? 11 ໂມງ. 10 ໂມງ. ອ້າຍໂທໄປຫາເຮົາ ອ້າຍແຊັດມາຫາເຮົາ ອອກມາຖ່າຍຢູ່ນີ້ ຖ້າດົນໆ ເປັນຊົ່ວໂມງ. ເອົ້າ ອ້າຍບອກອາຈານລາວເດ້ ເຂົ້າມາກ່ອນ. ເອື້ອຍອັນນະ. ຖ້າບັກດົນໆ ໂດຍ ໄປຖ່າຍຢູ່ພຸ້ນອີກ ມາພີ້ອີກ. ເອີ ບໍ່ໄດ້ຖ່າຍຄລິບບໍ່ ມາຖ່າຍ? ຖ່າຍ ກະເຈົ້າແລ້ວ ກະເຈົ້າແລ້ວ ຈົນເປັນຊົ່ວໂມງ. ເອີ ມີແຕ່ບັດນີ້ກະ ຂອບໃຈເດີ. ຂອບໃຈຫຍັງ? ຂ້າຊື້ໂຈກມາໃຫ້ແຫຼະ. ເອົາ ຫາແຕ່ເຄີຍເຫັນຄຳນີ້ ບັດນີ້ກໍໄດ້. ໂດຍ ຕັ້ງແຕ່ເຂົ້າມາຫາເຈົ້ານີ້ ອ້າຍຫາແຕ່ໄດ້ຍິນໄດ໋ນີ້. ວ້າວ. ວ່າຫຍອກເດີພີ່ນ້ອງເດີ. ໄປ ໂອເຄແລ້ວພີ່ນ້ອງເອີຍ ຂໍເດີນທາງກ່ອນບາດນີ້ພີ່ນ້ອງເອີຍເນາະ. ດຽວພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີເນາະ. ໂດຍ ສະບາຍດີເນາະ. ສະບາຍດີ.